ອື່ນແກັບເມົາ ເມົາ ເອົາເນາະ ເມົາຕາຍເນາະ. ມື້ນີ້ຂ້າພະເຈົ້າ ໂຈ້ ລຸງໂລດ ບໍລິການໂລງສົບ ກະໄດ້ມາບ້ານຄຳຂີ້ໝິ່ນເນາະ. ສະບາຍດີເດີທຸກຄົນເນາະ ສະບາຍດີຫຼາຍໆ ສະບາຍດີເບິດສູ່ຜູ້ສູ່ຄົນເນາະ. ຂ້າພະເຈົ້າໂຈ້ ບໍລິການໂລງສົບ ພໍດີມາບ້ານຄຳຂີ້ໝິ່ນອີກເທື່ອໜຶ່ງເນາະ ເພາະວ່າຂ້າພະເຈົ້າຊິມາມອບໄຂ່ກັບໝີ່ເນາະ ໃຫ້ທາງຄອບຄົວຜູ້ທີ່ຂ້າພະເຈົ້າໄດ້ອັດຄລິບໄປໃນເບື້ອງຕົ້ນເນາະ ແມ່ນຂ້າພະເຈົ້າໄດ້ມາປົງສົບ ແລ້ວໄດ້ມີພໍ່ບ້ານມາບອກເນາະ ວ່າມີຄົນຕາບອດ ທຸກຍາກເນາະ ແບບຂາດເຂີນນີ້ແຫຼະ ໃນທາງດ້ານຄອບຄົວ. ກະຂ້າພະເຈົ້າກະໄດ້ມາເບິ່ງ ກະເຫັນສະພາບຕົວຈິງເນາະ ວ່າຄອບຄົວເພິ່ນກະອະນາຖາທຸກຍາກ ບໍ່ມີ ກະເລີຍຢາກຈະມາມອບເປັນໝີ່ເປັນໄຂ່ນະ ເພື່ອບັນເທົາຊີວິດໃນການກິນ ເພາະວ່າເພິ່ນກະບໍ່ມີເນາະ ສອງຜົວເມຍຕາບອດ ຈັກເພິ່ນຊິຢູ່ຫຼືບໍ່ ໄປຍ່າງມາ. ນີ້ເນາະ ເຮືອນເພິ່ນກະສົງໄສບໍ່ຢູ່ແລ້ວນີ້ເນາະ ເພາະວ່າສົງໄສບໍ່ຢູ່ແລ້ວນີ້ ເອົາເຮືອນຂຶ້ນແບບຊີ້ ບັນໄດຂຶ້ນເນາະ. ອໍ ໄປໃສເດ ໂທມາກະ ຂ້າພະເຈົ້າໂທມາກະ ເພາະວ່າຕິດຕໍ່ເພິ່ນບໍ່ໄດ້ເນາະ ເພາະວ່າເພິ່ນບໍ່ມີໂທລະສັບ ບໍ່ມີການຕິດຕໍ່ໃດໆໄດ້ທັງນັ້ນເນາະ. ພໍດີໂທມາຫາພໍ່ບ້ານເມື່ອກີ້ນີ້ ກະເປັນຊົ່ວໂມງແລ້ວແຫຼະໂທມາກະ ເພາະຂ້າພະເຈົ້າມາແຕ່ເຊໂນເນາະ ເອົາໂລງສົບໄປຕັ້ງໄວ້ຮ້ານຢູ່ບ້ານພີນ ຂາກັບມາກະເລີຍຊື້ອັນນີ້ມາຝາກເນາະ. ພໍດີຊິມາແຕ່ມື້ວານນີ້ແລ້ວ ພໍດີມີເຫດມີວຽກແດ່ເນາະ ກະເລີຍວ່າບໍ່ໄດ້ມາ. ມາເບິ່ງລອບໆ ນີ້ເນາະ ເຮືອນເພິ່ນກະຈະປະມານນີ້. ທີ່ຂ້າພະເຈົ້າໄດ້ອັດໄປເບື້ອງຕົ້ນເນາະ ສະພາບເຮືອນ ສະພາບໂດຍລອບເນາະ ສະພາບໂດຍລອບ. ນີ້ແມ່ນ ອັນນີ້ແມ່ນຄອກໄກ່ ເບິ່ງຄອກໄກ່ ເບິ່ງສະພາບຄອກໄກ່ ຈະປະມານນີ້. ອັນນີ້ສະພາບຄອກໄກ່ ແລະ ໂດຍລວມເນາະ ສະພາບການເປັນຢູ່ຈະປະມານນີ້ ນີ້ເນາະ ຈະປະມານນີ້. ມີປ່າ ເຮືອນລາວຈະມີປ່າ ສິ້ນເສື້ອຂອງເມຍນັ້ນແຫຼະເນາະ. ນັ້ນສິ້ນເສື້ອຂອງເມຍລາວ ເສື້ອຜ້າກໍຈະຕາກປະມານນີ້. ຍ່າງມາເບິ່ງເຂົາວ່າ ນີ້ເນາະ ເຮືອນເພິ່ນຈະຢູ່ຈັ່ງຊີ້ ບໍ່ມີຄົນຢູ່ ບໍ່ມີຄົນຢູ່ ໄປໃສລະ ແຕ່ວ່າເຮົາມາແຫ້ວບໍ່ຈັກເນາະມື້ນີ້. ເດ້ ເພິ່ນມາພໍດີ. ເອົ້າ ສະບາຍດີອ້າຍ. ສະບາຍດີ. ໄປ ອັນນັ້ນກໍໄປຍ່ຽວກ່ອນ ຖ້າກໍຂຶ້ນໄປໂລກາ. ຫາຫອຍແໜ່ ງົມຫອຍບໍ່ໄດ້ ງົມຫອຍບໍ່ໄດ້. ເອົາ ອະພິ ນີ້ເນາະ ພໍດີມີຄົນໄປນຳເພິ່ນມາເນາະ ເມື່ອກີ້ນີ້ ລູກບ້ານນີ້ລະ ພໍ່ບ້ານແຕ່ງໃຫ້ໄປນຳ ພໍ່ບ້ານແຕ່ງໃຫ້ໄປນຳ ໄປນຳລາວມາແຕ່ບ່ອນລົກກ້າເນາະ. ຍາມມາພີ້ເນາະ ໄປນຳຢູ່ບ່ອນລົກກ້າມາເນາະ ເພາະວ່າຂ້າພະເຈົ້າມາ ມັນກໍເລີຍນັ້ນ. ໄດ້ຫຍັງແດ່ເອື້ອຍ? ເອົາເບິ່ງດູ. ໂອ້ຍ ແມ່ ມ່ວ່າຊິໄປງົມຫອຍ ບໍ່ມີແນວກິນລູກເອີຍຫັ້ນ ບໍ່ໄດ້ຮອດຊ່ຳ ເອື້ອຍໄປນຳແລ້ວກັບມາ ໄດ້ແຕ່ກະຕຸກນ້ຳຫັ້ນ. ນັ່ງໆ ເອື້ອຍ ບໍ່ເປັນຫຍັງ ບໍ່ເປັນຫຍັງ ດຽວຊິເອົາລົງເນາະ ອັນນີ້ບໍ່ເປັນຫຍັງ ບໍ່ເປັນຫຍັງ. ຢູ່ ແມ່ຊິອັນນັ້ນ ບໍ່ໄດ້ຖ່າຍ ແມ່ຊິໄດ້ຖ່າຍ. ບໍ່ເປັນຫຍັງ ໃສ່ສະພາບນັ້ນແລ້ວ ບໍ່ຕ້ອງຖ່າຍກໍໄດ້ ບໍ່ເປັນຫຍັງ ບໍ່ເປັນຫຍັງ ບໍ່ຕ້ອງອັນນັ້ນດອກ ບໍ່ຕ້ອງຖ່າຍມັນ. ນີ້ເນາະ ອ້າຍເພິ່ນກໍມາ ເປັນເນາະ ບໍ່ຈຳເປັນດອກ. ໄປຖ່າຍໂລດເຈົ້າ. ເອີ ບໍ່ເປັນຫຍັງ. ໄປຖ່າຍ ໄປຖ່າຍ. ລູກວ່າບໍ່ຖ່າຍກໍຢ້ານແມ່ເອີຍ. ບໍ່ເປັນຫຍັງ ບໍ່ຕ້ອງປ່ຽນດອກ ມານີ້ອ້າຍ ພໍດີ ສະບາຍດີນະ ເອື້ອຍ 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 ເພິ່ນບໍ່ເຫັນຮຸ່ງ ບໍ່ເຫັນຮຸ່ງ ອັນນີ້ ນັ່ງນີ້ເອື້ອຍ ນັ່ງຢູ່ນີ້ ເອົາ ຍົກມືສະບາຍດີ ສະບາຍດີທຸກຄົນນະ. ສະບາຍດີ. ກໍພໍດີເນາະ ສະບາຍດີທຸກຄົນ. ໂດຍ ໂດຍ. ສະບາຍດີທຸກຄົນ. ໃນມື້ນັ້ນເນາະ ທີ່ຂ້ອຍມາປົງສົບ ແລ້ວຂ້ອຍ ໂດຍ ມາອັດຄລິບເຈົ້າເນາະ ພໍດີຂ້ອຍມາປົງສົບ ແລ້ວກະມີພໍ່ບ້ານຫຍັງເນາະ ພໍ່ບ້ານອັນນີ້ ພໍ່ເຖົ້າຄວນ. ເອີ ພໍ່ເຖົ້າຄວນບອກຂ້ອຍວ່າ ມີຄອບຄົວເອື້ອຍບານບໍ່? ໂດຍ. ແລ້ວກະອ້າຍ ຫາ ອ້າຍຫາເນາະ ເປັນຄອບຄົວທີ່ທຸກຍາກ. ເຈົ້າ. ເອີ ທຸກຍາກ ຂາດເຂີນ ລູກເອີຍ ຂາດເຂີນ ບໍ່ມີ ອີສັງກໍບໍ່ມີ. ຢູ່ໃນບ້ານຄຳຂີ້ໝິ່ນ ໂດຍ ເມືອງຈຳພອນ ແຂວງສະຫວັນນະເຂດ ເຂດບ້ານຄຳນ້ອຍເນາະ. ກະໃນເບື້ອງຕົ້ນຂ້ອຍໄດ້ເວົ້າອອກໄປເນາະວ່າ ເຈົ້າ. ຂ້ອຍຊິມາແຕ່ມື້ວານນີ້ເນາະ ຫຼັງຈາກຂ້ອຍປົງສົບ ໂດຍ ຂ້ອຍວ່າມື້ອື່ນຂ້ອຍຊິຊື້ຂອງມາໃຫ້. ໂດຍ. ແຕ່ວ່າຂ້ອຍກໍຕິດທຸລະໜ້ອຍໜຶ່ງເນາະ ມີວຽກ. ໂດຍ ບໍ່ເປັນຫຍັງລູກ ບໍ່ເປັນຫຍັງ. ມີວຽກເບິດມື້ເລີຍ. ໂດຍ ໂດຍ. ໄປໃສມານີ້? ຂໍຖາມ. ໄປຫາງົມຫອຍ ແລ້ວກໍບໍ່ໄດ້ຫອຍ ແລ້ວກໍ ໄປຮອດຮ້ານເອື້ອຍ. ໄປລົກກ້າໃຫ້ເພິ່ນ. ຮັບຈ້າງບໍ່? ຮັບຈ້າງບໍ່? ບໍ່. ໄປຊ່ອຍຫຼານ. ໄປຊ່ອຍ. ໄປຊ່ອຍຫຼານ. ຊ່ອຍປ້າຊ່ອຍຫຼານນີ້ແຫຼະ ຢູ່ນຳເພິ່ນເດ້. ເອີ ຊ່ອຍປ້າຊ່ອຍຫຼານຢູ່ນຳເພິ່ນ. ເອີ ຢູ່ນຳເພິ່ນ. ຢູ່ນຳເພິ່ນ ແລ້ວກໍໄປຊ່ອຍເພິ່ນ. ເອີ ໄປຊ່ອຍເພິ່ນ ພໍໄດ້ກິນນີ້ແຫຼະ. ໄປແຕ່ເຊົ້າພຸ້ນບໍ່? ບໍ່ ແມ່ຫາກໍໄປຫວ່າງໃດນີ້ ແມ່ຫັ້ນໄປງົມຫອຍ. ໂດຍ ໂດຍ ໂດຍ. ຂ້ອຍຫາກໍມາແຕ່ ຜົວເຮົາຫັ້ນມາກໍ 6 ໂມງແລ້ວ ແລ້ວໄປຫາຂ້ອຍໄປງົມຫອຍ ຖືຄຸກະຕຸກນ້ຳຮອດມາ ຖ່າຍຮູບ. ແລ້ວເອື້ອຍຫັ້ນວ່າເມືອເດີ ເຂົາມາແລ້ວໄດ໋ວ່າ ບໍ່ໄດ້ຫອຍພໍ່ໜູ ບໍ່ໄດ້. ອ້າຍ ທີ່ມື້ນີ້ນ້ອງມານີ້ ນ້ອງເອົາ ໂດຍ ໂດຍ ເອົາຂອງມາໃຫ້ເດີ. ໂດຍ. ເດ້ ລືມມັນເດ້ນີ້. ໂດຍ. ລືມຊື້ເກີບໄວ້ເດ້ນີ້. ໂອ້ຍ ບໍ່ເປັນຫຍັງ ບໍ່ເປັນຫຍັງ. ບໍ່ເປັນຫຍັງລູກ ຂອບໃຈ. ດຽວເອົາໄວ້ມາມື້ເກັບເຕັນລະກັນເນາະ ເກັບເຕັນເຮືອນຫຼັງນັ້ນເນາະ. ໂດຍ. ໃສ່ເບີ 39 ບໍ່? ໃສ່ເບີຫຍັງ? 19. ເບີ 9 ຄ່ະ. ເອີ ເບີ 9 ນະ. ເບີ 9 ເບີ 9 ແຕະເບີ 9 ເນາະ. ເອີ ເບີ 9. 19 ເບີ 9. ໂອເຄ ໃສ່ເບີ 9. ພໍດີສອງຄູ່ເລີຍເນາະ ເອົາເອື້ອຍຄູ່ໜຶ່ງເນາະ. ໂດຍ. ແລ້ວອ້າຍຄູ່ໜຶ່ງ. ຂອບໃຈລູກເອີຍ. ເບີ 9 ອັນນັ້ນເອົາໝີ່ເອົາອັນນັ້ນລົງມາແດ່ ເອົາໝີ່ກັບໄຂ່ລົງມາແດ່ ນ້ອງຊື້ມາໃຫ້. ໂດຍ. ຂອບໃຈລູກເອີຍ ໃຫ້ຢູ່ດີມີແຮງ ມາຊ່ອຍແມ່ກໍໄດ້. ເອົາໄວ້ກິນເດີ. ໂດຍ. ເອີ ໂດຍ. ເພາະວ່າຊິຊື້ຊີ້ນປາ ເຂົາເຈົ້າຄົງຊິບໍ່ໄດ້ດອກ ເພາະວ່າມັນບໍ່ມີຕູ້ເຢັນເດ້. ໂດຍ. ມີໝີ່ໄດ້ ຢ່າມາໃກ້ນະ. ຂອບໃຈ ຢູ່ດີມີແຮງລູກເອີຍ. ແລ້ວກໍມີໄຂ່ພ້ອມ. ເອົາ ນີ້ເນາະທຸກຄົນ ຂ້າພະເຈົ້າໄດ້ເວົ້າອອກໄປໃນມື້ນັ້ນວ່າເພິ່ນກໍບໍ່ມີເນາະ ມາເບິ່ງສະພາບຄອບຄົວ ແລ້ວກໍບໍ່ມີ ຂາດເຂີນຫຼາຍຢ່າງເນາະ ກະໃນທາງດ້ານ ໂດຍ. ການດຳລົງຊີວິດນີ້ແຫຼະເນາະ. ໂດຍ. ກໍມີຄ່ອນຂ້າງທີ່ຫຍຸ້ງຍາກຂັດສົນ ຍາດຕິພີ່ນ້ອງກໍຍາກ ບໍ່ແມ່ນວ່າຍາດຕິພີ່ນ້ອງບໍ່ມີດອກ ມີຢູ່ ແຕ່ວ່າຕ່າງຄົນຕ່າງທຸກ ກໍຈະບໍ່ຮູ້ວ່າຊິເບິ່ງກັນຈັ່ງໃດ. ເອີ ແມ່ຫາກິນລຳບາກ ແມ່ ກໍແຕ່ລະມື້ແຕ່ລະວັນແມ່ນໃຊ້ຊີວິດແບບໃດ ຫາກິນແບບໃດ? ເອົາໄວ້ກ່ອນ ມັນໜັກ. ຫາກິນ ນີ້ນະ ນ້ອງເອົາໃຫ້ມີ ໂດຍ. ມີແກັດໜຶ່ງກັບໄຂ່ສອງແພັກເດີເອື້ອຍ. ແມ່ ມື້ວານນີ້ແມ່ນອນຊື່ໆ ບໍ່ໄດ້ກິນເຂົ້າລູກເອີຍ ບໍ່ມີແນວກິນ. ມື້ວານນີ້ໄດ໋. ເອີ ນອນຊື່ໆ ບໍ່ໄດ້ກິນເຂົ້າ ບໍ່ມີແນວກິນ. ກະເພາະບໍ່ເຈັບບໍ່? ໂອ້ຍ ແມ່ເຈັບທ້ອງ ມື້ຄືນນີ້ບໍ່ໄດ້ນອນ. ລືມບອກວ່າ ຕະກີ້ລາວເປັນເບົາຫວານ ຍັງໄຄແນ່. ເປັນຍາດຕິພີ່ນ້ອງ. ຈ້ຳເກືອໄດ້ສອງຄ່ຳແລ້ວ ຂ້ອຍນອນແລ້ວ ເພາະວ່າ ເຈົ້າ ບໍ່ມີແນວກິນ. ມີເຂົ້າກິນບໍ່? ມີເຂົ້າບໍ່? ເຂົ້າກໍບໍ່ມີລູກເອີຍ. ເຂົ້າບໍ່ມີ. ແມ່ບໍ່ໄດ້ເຮັດນາ ລູກຫຼານນີ້ເອົາໃຫ້. ລູກຫຼານເອົາໃຫ້ ຈະໄດ້ກິນ. ເທື່ອລະໜ້ອຍເຂົາໃຫ້ ເຂົາກໍບໍ່ກຸ້ມປາກເຂົາຄືກັນ. ອໍ ແມ່ບໍ່ໄດ້ມີເຂົ້າ. ເທື່ອລະຊາມລະຫຍັງນີ້ແຫຼະ. ເທື່ອລະ ມາກິນນະ. ໄປ ລູກຫຼານເຂົາກໍບໍ່ກຸ້ມ. ເອົ້າ ອັນນີ້ກໍຄ່ອຍໆຊິມາເບິ່ງດອກ. ໂດຍ ໂດຍ ເນາະ ຄ່ອຍໆຊິມາເບິ່ງ ມາຢາມ ມາຢ້ຽມ. ໃຫ້ຢູ່ດີມີແຮງລູກເອີຍ. ຊິໄດ້ຄ່ອຍທະຍອຍຊື້ຫຍັງມາໃຫ້ເນາະ. ໂດຍ. ແຕ່ເບື້ອງຕົ້ນກໍເອົາໝີ່ເອົາໄຂ່ນີ້ໄປກິນກ່ອນ. ໂດຍ ໂດຍ. ມີບໍ່ນ້ຳມັນ? ນ້ຳມັນທອດນີ້ ບໍ່ມີ. ບໍ່ມີ ຕົ້ມເນາະ. ມີກໍ ຕົ້ມເອົາລູກເອີຍ. ຊື້ເອົານະ. ໄຟດັງຢູ່ໃສ? ເອົາໄຟຢູ່ເຈົ້າ. ດັງຢູ່ນີ້ ຕະຫຼາດ. ໂອເຄ ໂອເຄ ມີຖ້ວຍມີບ່ວງຢູ່ຕິ? ມີຢູ່. ໂອເຄ. ຖ້ວຍເອົານຳລູກ ແລ້ວນ້ອງຊິຊື້ນ້ຳມັນມາໃຫ້ ບໍ່ໄດ້ຊື້ນ້ຳມັນແປ້ງນົວເນາະ ເກືອ. ໂດຍ. ຊິມາ ມີກໍບໍ່ຫຼາຍຫຍັງຫຼາຍຖ້ວຍ ເພິ່ນໃຫ້ເດ້. ໃຫ້ແມ່ ກໍບໍ່ຫຼາຍປານໃດ. ຂອບໃຈ ໃຫ້ລູກຢູ່ດີມີແຮງລູກເອີຍ. ມື້ວານນີ້ບໍ່ໄດ້ກິນເຂົ້າເລີຍບໍ່? ບໍ່ໄດ້ກິນເຂົ້າ ແມ່ບໍ່ມີແນວກິນ. ອ້າວ ແລ້ວອ້າຍໄດ້ກິນຢູ່ບໍ່? ຂ້ອຍໄປເຮັດວຽກແນ່ນີ້ ເຮັດວຽກແນ່ນີ້ ໄດ້ກິນຢູ່ ເຮັດວຽກ ຂ້ອຍໄປເຮັດວຽກ. ຄືບໍ່ແບ່ງ ຄືບໍ່ຂໍແບ່ງມາໃຫ້ເມຍກິນແດ່ຈັກຖ້ວຍໜຶ່ງ? ເບິ່ງ ເຫັນແຕ່ເກືອນີ້ແລ້ວ ຈ້ຳສອງຄ່ຳນອນແລ້ວມາແລ້ວເອີ້ນ ເຮີ້ຍ ເຮີ້ຍ. ໂດຍ. ເບິ່ງເດີພໍ່ແມ່ພີ່ນ້ອງເນາະ ມື້ວານນີ້ເອື້ອຍບານເນາະ. ໂດຍ. ເອື້ອຍບານບໍ່ໄດ້ກິນເຂົ້າເບິດມື້ເລີຍ. ບໍ່ໄດ້ກິນເຂົ້າ. ບໍ່ໄດ້ກິນເຂົ້າ ບໍ່ມີແນວກິນ. ລາວເມື່ອຍ ລາວຈົນພ້າວແລ້ວວ່າ ບໍ່ມີແນວກິນ. ຈ້ຳເກືອສອງຄ່ຳແລ້ວກໍນອນ. ມີຜົວມາ ເຮີ້ຍ ເຈົ້າກິນແລ້ວເຂົ້າ? ບໍ່ ບໍ່ມີແນວກິນ ຂ້ອຍນອນ. ໂອ້ຍ ກິນ. ໄປອີ່ຕົນຊາດ ລາວໂຊເທື່ອໜຶ່ງເດ້. ວ່າລາວເປັນເບົາຫວານເທື່ອໜຶ່ງເດ້. ກິນ ທຸກມື້ນີ້ກໍພະຍາດກໍຍັງມີຢູ່ບໍ່? ເປັນເບົາຫວານ. ໂອ້ຍ ພະຍາດມີຕະຫຼອດລູກເອີຍ ພະຍາດຫັ້ນ ມື້ເຈັບກໍເຈັບ ມື້ເຊົາກໍເຊົາ. ມັນເຈັບໃນໃສ ອັນເອື້ອຍ? ເຈັບທ້ອງນີ້ແຫຼະ ກະເພາະ. ມັນກະເພາະແລ້ວ ແບບມັນບໍ່ໄດ້ກິນເຂົ້າເດ້ ມັນກະເຈັບແລ້ວ. ແມ່ເຈັບທ້ອງກະເພາະ. ເຂັມຂຶ້ນຫົວແລ້ວຕັດຊົງຫັ້ນແຫຼະ. ມັນອົດເຂົ້າອົດນ້ຳເດ້ ແລ້ວຈັ່ງຊິເປັນໄປລະ. ຂະໜາດຂ້ອຍບໍ່ໄດ້ກິນເຂົ້າມື້ວານນີ້ ກິນເຂົ້າບໍ່ຕົງເວລາ ເຮັດວຽກ ຕື່ນມາກໍເຮັດວຽກ ໄປກິນເຂົ້າຕອນ 11 ໂມງ ເບິດມື້ເຈັບກະເພາະ. ຂະໜາດກິນເຂົ້າ ໂດຍ ບໍ່ກິນເຂົ້າເຊົ້າ ໄປກິນເຂົ້າທ່ຽງບາດດຽວ. ໂດຍ. ຂ້ອຍເຈັບກະເພາະຈົນຮອດ 3 ໂມງເຊົ້າມື້ຄືນນີ້. ໂດຍ. 3 ໂມງເຊົ້າມື້ເຊົ້ານີ້. ໂດຍ. ແລ້ວມາກິນເຂົ້າຕອນເຊົ້ານະ ກໍຈຶ່ງດີແດ່. ຈັ່ງໃດກໍ ຂອບໃຈ ເປັນກຳລັງໃຈໃຫ້ຫັ້ນແຫຼະ ອ້າຍເອີຍ. ຂອບໃຈລູກເອີຍ. ເດີ ອ້າຍ. ຂອບໃຈ. ເດີເອື້ອຍ. ໃຫ້ຢູ່ດີມີແຮງເດີລູກເດີ. ນີ້ແຫຼະ ໄຂ່ກໍພາກັນຕົ້ມກິນ. ໂດຍ. ໃຫ້ຢູ່ດີມີແຮງລູກເອີຍ. ສິ່ງໃດບໍ່ຈຳເປັນກໍບໍ່ແບ່ງໃຫ້ຄົນອື່ນດອກ ໂຕເອງກໍບໍ່ມີ ບໍ່ແມ່ນວ່າຂີ້ຖີ່ ຄົນອື່ນເຂົາກໍມີຄອບມີຄົວເຂົາ. ໂດຍ ໂດຍ. ແຕ່ສິ່ງທີ່ນ້ອງເອົາມາໃຫ້ນີ້ ເອົາໄວ້ກິນໃນຄອບຄົວ. ໂດຍ. ກິນແມ່ບໍ່ເຫັນ. ບັດນ້ອງມາເກັບເຕັນໃນເຮືອນຫຼັງນັ້ນ ເຮືອນດີຫຼັງນັ້ນແລ້ວນະ ນ້ອງຊິຊື້ ໂດຍ ເກືອແປ້ງນົວມາໃຫ້. ໂດຍ. ໂດຍ. ແລ້ວກໍ ຂອບໃຈຫຼາຍໆ. ເກືອແປ້ງນົວເນາະ. ໂດຍ. ມາໃຫ້ເດີ. ໂດຍ. ແລ້ວເກີບ ບໍ່ເປັນຫຍັງລູກເອີຍ. ເກີບນີ້ ດຽວນ້ອງຊິຊື້ມາໃຫ້. ໂດຍ. ແລ້ວອີ່ໂຕນນີ້ ເບິ່ງໃກ້ໆ ຖ່າຍຮູບ. ທຸກຍາກເນາະ ພໍ່ແມ່ພີ່ນ້ອງ ທຸກຍາກແຮງອີ່ຫຼີໄດ໋ ບໍ່ແມ່ນຕັ້ງເວົ້າສ້າງເລື່ອງຂຶ້ນມາເນາະ. ມື້ວານນີ້ອົດເຂົ້າ ເອື້ອຍບານ ບໍ່ໄດ້ກິນເຂົ້າເບິດມື້. ຂ້ອຍກໍສັນຍາກັບເພິ່ນວ່າຊິມາມື້ອື່ນເດີວ່າ ເປັນຫຍັງລູກເອີຍ. ບໍ່ໄດ້ມາ ມີວຽກ ໄປເກັບເຕັນ ໄປສົ່ງວຽກນີ້ແຫຼະ ໂລງສົບນີ້ແຫຼະ ແລ້ວກໍບໍ່ຊິໄດ້ມາ ມັນກໍຄ່ຳລະ 5 ໂມງລະ ມາແຕ່ສົ່ງງານ. ໂດຍ. ກໍເລີຍວ່າເມື່ອຍແດ່ ກໍເລີຍວ່າ ໂອ້ ມື້ອື່ນຈຶ່ງໄປດອກວະ ແບບຊີ້. ບໍ່ເປັນຫຍັງລູກເອີຍ. ກໍບໍ່ໄດ້ຄຽດນ້ອງຕິ? ບໍ່ໄດ້ຄຽດ. ບໍ່ ແມ່ນບໍ່ໄດ້ວ່າຫຍັງ. ບໍ່ໄດ້ຄອງ ບໍ່ໄດ້. ອ້າຍເຫັນນ້ອງດົນແລ້ວບໍ່? ອັນ ອ້າຍຮູ້ຈັກນ້ອງດົນແລ້ວ? ຂ້ອຍນີ້ ຮູ້ຈັກ. ແຕ່ເຈົ້າເມືອໃສ່ພໍ່ແມ່ຂ້ອຍນີ້ ພໍ່ແມ່ຂ້ອຍເສຍນະ. ເອົາສົບມາໃສ່ເພິ່ນ. ໂອ້. ຢູ່ທາງຕາເວັນອອກນີ້ແຫຼະ ເຮືອນນັ້ນແຫຼະ. ໂອ້. ເຮືອນນັ້ນຫຼັງບໍ່ມີ ທຸກຍາກຄືກັນ ພໍ່ແມ່. ທາງເຮືອນບັກປີບໍ່? ມັນໄປທາງໃດນະ? ຢູ່ຈຸດ ບໍ່ ເຮືອນບັກປີໄປທາງຕາເວັນອອກ ທາງຕາເວັນຕົກ. ແຕ່ທາງເຈົ້າຢູ່ຟາກ ພີ້ຂອງຂ້ອຍ ທາງພີ້ ທາງຕາເວັນອອກ. ອໍ. ລົງໄປຄ່ອຍຫັ້ນເດ້. ທາງວັດພີ້ແມ່ນບໍ່? ໂດຍ ທາງວັດນີ້ແຫຼະ. ທາງເຮືອນ ລົງຄ່ອຍໄປຊື້ ດຽວ ມີພາມີເຮຍເດ້ ໃນທົ່ງນາເດ້ ໃນທົ່ງນາ ທາງເຮືອນຂອງພໍ່ບ້ານເສິກພີ້ບໍ່? ໂດຍ ໂດຍ ຍັບມາທາງພີ້ເນາະ ໂດຍ ເອົາແນວຂ້ອຍໄປຂາຍໂລງແຖວນັ້ນກໍພໍຮູ້ ໂດຍ ຢ່າເມືອແລ້ວເນາະ ໂດຍ ມີແຕ່ຄົນບ້ານອາຈານ ສາຍດຽວກັນບໍ່? ບໍ່ ບໍ່ ບໍ່ແມ່ນຄົນມາແຕ່ສະຫວັນເນາະ ບໍ່ ບໍ່ ນາຄູ ນາຄູບໍ່ ໂດຍ ແມ່ນບ້ານອາຈານນັ້ນນະ ໂດຍ ໂດຍ ບໍ່ເວົ້າກໍຢ່າ ເອົາ ຝາກເຖິງ FC ຢາກຫຍັງແດ່ ຢາກຂໍຄວາມຊ່ວຍເຫຼືອຫຍັງກັບເພິ່ນກໍເວົ້າໄດ້ຢູ່ໃນຄລິບ ເພາະເຮົາບໍ່ມີເດ້ ຍົກມືແລ້ວກໍ ສະບາຍດີ ຂໍ ຂໍທຸກຍາກນີ້ແຫຼະ ຍາກປາກທ້ອງ ເພິ່ນກໍອາດຈະເວົ້າບໍ່ເກັ່ງເນາະ ພໍ່ແມ່ພີ່ນ້ອງ ໂດຍ ເພາະເພິ່ນກໍເປັນຄົນທີ່ບໍ່ກວ້າງຂວາງປານໃດ ຢູ່ພາຍໃນບ້ານ ເພິ່ນຈະບໍ່ມີຄຳເວົ້າ ຂ້າພະເຈົ້າຂໍເວົ້າຕົວເປັນຕົວແທນລະກັນເນາະ ໂດຍ ຖ້າຄລິບນີ້ແມ່ນຜູ້ໃດເຫັນເນາະ ບັນດາຍາດຕິພີ່ນ້ອງ ບໍ່ວ່າໃກ້ ແລະ ໄກເນາະ ຂ້າພະເຈົ້າຂໍບອກວ່າຄອບຄົວເອື້ອຍບານ ແລະ ອ້າຍຫານີ້ ເປັນຄອບຄົວອະນາຖາເດີ ຢູ່ທີ່ບ້ານຄຳຂີ້ໝິ່ນ ເມືອງຈຳພອນ ແຂວງສະຫວັນນະເຂດ ເຂດບ້ານຄຳນ້ອຍເນາະ ເພິ່ນທຸກຍາກ ສາມາດມາຫາເພິ່ນໄດ້ນີ້ ບ້ານເພິ່ນ ເຮືອນເພິ່ນຢູ່ບ້ານນີ້ ຜູ້ໃດຢາກມາທຳບຸນ ມາບໍລິຈາກ ເປັນໄຂ່ ເປັນອາຫານການກິນກໍມາໄດ້ ຖ້າໄປບໍ່ຖືກ ມາບໍ່ຖືກ ກໍຕິດຕໍ່ຂ້າພະເຈົ້າໄດ້ເນາະ ຕິດຕໍ່ໄດ້ ຢາກຊ່ອຍນັ້ນຊ່ອຍນີ້ ກໍຕິດຕໍ່ໄດ້ໂດຍຕົງນຳຂ້າພະເຈົ້າ ທັກເຟສ ທັກແຊັດໄດ້ ແນວນັ້ນແຫຼະອ້າຍ ໂດຍ ບໍ່ມີຫຍັງຫຼາຍ ເອົາໄວ້ໂອກາດໜ້າເນາະ ຝາກນຳພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ ຊ່ອຍໆກັນເນາະ ສັງຄົມບ້ານເຮົາ ລາວເຮົາ ຜູ້ໃດຊ່ອຍທີລະນິດທີລະໜ້ອຍກໍໄດ້ ເພາະວ່າບໍ່ໄດ້ຫວັງຫຼາຍດອກ ຜູ້ລະນິດ ຜູ້ລະ 5 ຜູ້ລະ 10 ຊ່ອຍກັນ ກໍອາດຊີວິດທັງສອງຄົນ ເງິນກໍບໍ່ມີໄປຫາໝໍ ເປັນເບົາຫວານນີ້ ເມຍນີ້ເປັນເບົາຫວານ ເຈັບກະເພາະ ນອນເຈັບຢູ່ກໍບໍ່ມີເງິນຊື້ຢູກຊື້ຢາ ຈັ່ງໃດກໍນ້ອງມອບສິ່ງນີ້ໃຫ້ເດີອ້າຍເດີ ໄປດຳລົງຊີວິດ ຊື້ຢູ່ ເຮັດຢູ່ເຮັດກິນ ເອົາ ຂອບໃຈເນາະທຸກຄົນ ຂອບໃຈຫຼາຍໆເດີ ຂອບໃຈ ຖ່າຍຮູບເອົາເພິ່ນ ໂອເຄ.